ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ນີ້ແມ່ຕາຊິມາແກງປາໃສ່ໜໍ່ໄມ້ສົ້ມພີ່ນ້ອງນີ້ ກຳລັງຄ້າງໝໍ້ພີ່ນ້ອງ ໃສ່ຫົວສີໄຄ ໃບຂີ້ຫູດລົງໄປລະ ໃສ່ພິກລົງໄປລະ ແມ່ຕາກໍຊິໃສ່ເກືອລົງໄປບາດນີ້ພີ່ນ້ອງ. ນີ້ ອັນນີ້ກໍຊູລົດ ນີ້ພີ່ນ້ອງເອີຍ ເຄື່ອງປຸງແມ່ຕາກໍສ່ຳນີ້ແຫຼະພີ່ນ້ອງ. ລໍໃຫ້ໝໍ້ຟົດແລ້ວກໍຊິເອົາປາລົງເນາະພີ່ນ້ອງເນາະ. ປາແມ່ຕາກໍຊອຍໄວ້ ຝານໄວ້ລຽບຮ້ອຍ. ນີ້ກໍໜໍ່ໄມ້ສົ້ມພີ່ນ້ອງເອີຍ ແມ່ຕາໃສ່ໜ້ອຍໜຶ່ງ ໜໍ່ໄມ້ສົ້ມນີ້. ນີ້ກໍໝາກເຂົ້າເນາະ ກຳລັງຊິຈີ່ໝາກເຜັດຕຳແຈ່ວນຳພີ່ນ້ອງ. ນີ້ປາກໍໄດ້ ປາດໍຣາດພີ່ນ້ອງ ແມ່ຕາຊິເຮັດແກງສົ້ມ ຕົ້ມສົ້ມກໍວ່າແມ່ນ ແກງໃສ່ໜໍ່ໄມ້ສົ້ມຫັ້ນນະພີ່ນ້ອງ. ຄຶດຢາກບໍ່ໄດ້ກິນດົນລະພີ່ນ້ອງເອີຍ ໄປຢູ່ນຳແມ່ນຳລູກລະບໍ່ໄດ້ກິນ ກັບມາບ້ານແຟນຄືເກົ່າ. ກໍມາເຮັດກິນນີ້ແຫຼະພີ່ນ້ອງເນາະ. ຖ້າຈັກໜ້ອຍເດ້ ກຳລັງເດືອດແລ້ວ ແມ່ຕາກໍຊິເອົາໜໍ່ສົ້ມລົງ ມັນຟົດຄັກໆແລ້ວພີ່ນ້ອງ. ຄັກໆແລ້ວກໍຊິເອົາໜໍ່ໄມ້ສົ້ມລົງ ໜໍ່ໄມ້ສົ້ມສຸກແລ້ວ ແມ່ຕາກໍຊິໃສ່ປາລົງໄປພີ່ນ້ອງເອີຍ. ຕົ້ມນ້ຳຟົດໆກ່ອນ ເອົາສີໄຄ ໃບຂີ້ຫູດລົງໄປແລ້ວພີ່ນ້ອງ. ສຸດທ້າຍກໍໃສ່ຜັກນາງຕູ້ລົງໄປກໍເນາະພີ່ນ້ອງເນາະ. ຖ້າຈັກໜ້ອຍວ່າພີ່ນ້ອງ ຟົດແລ້ວ ເລີ່ມອອກສີແລ້ວພີ່ນ້ອງເອີຍ ບໍ່ ແມ່ຕາກໍໃສ່ຫອມຫົວແດງລົງໄປໜ້ອຍໜຶ່ງເນາະພີ່ນ້ອງເນາະ. ພີ່ນ້ອງເອີຍ ນີ້ແມ່ຕາກໍຊິໃສ່ໜໍ່ສົ້ມລົງໄປ ນີ້ໜໍ່ໄມ້ສົ້ມແມ່ຕາກໍຊິໃສ່ລົງໄປ ເທລົງໄປພີ່ນ້ອງ. ແມ່ຕາໃສ່ຖົງນ້ຳມັນບໍ່ສົ້ມພີ່ນ້ອງເອີຍ. ນີ້ ແມ່ຕາບໍ່ຖະໜັດພີ່ນ້ອງເອີຍ ບໍ່ໄດ້ເຮັດຄລິບ ບໍ່ໄດ້ຖ່າຍຄລິບຫຼາຍມື້ແລ້ວແຫຼະ ແມ່ຕາກໍໄດ້ພີ່ນ້ອງ. ຫອມໃສ່ດັງຫ້ວຍໆ ຫອມໜໍ່ໄມ້ສົ້ມພີ່ນ້ອງ. ດຽວຖ້າມັນຟົດດີໆແລ້ວກໍເນາະ ຊີມເບິ່ງແລ້ວກໍມັນໄດ້ແລ້ວກໍເອົາປາລົງເນາະພີ່ນ້ອງ. ຖ້າມັນຟົດຈັກໜ້ອຍເດີພີ່ນ້ອງເດີ. ຟົດຄັກແລ້ວພີ່ນ້ອງເອີຍ ເນາະ ຟົດຄັກແລ້ວ ແມ່ຕາກໍຊິເອົາປາລົງບາດນີ້ພີ່ນ້ອງ. ຈາງໜ້ອຍໜຶ່ງພີ່ນ້ອງເອີຍ ຕື່ມຫຼາຍກໍຢ້ານເຄັມ. ສ່ວນຫຼາຍແມ່ຕາເຮັດກິນມີແຕ່ຢາກເຄັມດຽວນີ້ນະພີ່ນ້ອງເອີຍ ນີ້. ອີກໜ້ອຍໜຶ່ງກ່ອນເນາະພີ່ນ້ອງເນາະ. ມັນຟົດຄັກໆ ມັນສົ້ມສຸກຄັກໆ. ແມ່ຕາກໍຊິເອົາປາລົງເນາະ. ນີ້ປາແມ່ຕາກໍຊອຍແລ້ວລຽບຮ້ອຍເນາະ. ມັນຟົດຄັກໆ ແມ່ຕາກໍຊິເອົາລົງໃສ່. ອອກມາເບິ່ງຂ້າງນອກຖ້າເນາະພີ່ນ້ອງເນາະ ບັນຍາກາດ ບັນຍາກາດດີໆ ພີ່ນ້ອງເອີຍ ມື້ນີ້ອາກາດດີ ແດດດີພີ່ນ້ອງ ບໍ່ໜາວອີກພີ່ນ້ອງ. ໝາແມ່ຕາກໍແລ່ນຫຼິ້ນ ຊົມບັນຍາກາດພີ່ນ້ອງ. ບໍ່ໄດ້ອອກມາຍ່າງດົນແລ້ວ. ເຫັນບໍ່ ພຸ້ນ ທົ່ງໄຮ່ທົ່ງນາກໍໄດ້ພຸ້ນນະພີ່ນ້ອງເອີຍ. ບັນຍາກາດດີຂະໜາດເລີຍມື້ນີ້ ອາກາດດີພຸ້ນພີ່ນ້ອງ ບັນຍາກາດຄັກເນາະພີ່ນ້ອງເນາະ. ແມ່ຕາກໍບໍ່ໄດ້ໄປຍ່າງຫຼິ້ນ ເຫັນບໍ່ພີ່ນ້ອງເອີຍ. ອາກາດດີຂະໜາດເລີຍ ບໍ່ໄດ້ໄປຫາແມ່ມື້ນີ້ຮະ. ນອນພັກກ່ອນໜ້ອຍໜຶ່ງກ່ອນພີ່ນ້ອງ ໄປນອນຢູ່ນຳລູກ ແລ້ວກໍມານອນຢູ່ພີ້ ແລ້ວກໍຊິກັບໄປຫາພໍ່ຫາແມ່ຄືນແຫຼະພີ່ນ້ອງ. ອອກມາຊົມທ່າ ສຳສາໝໍ້ປາແມ່ຕາສຸກເນາະ. ນັ້ນແຫຼະ ງາມບໍ່ພີ່ນ້ອງ ບັນຍາກາດເນາະ. ແດດດີໆເດ້ພີ່ນ້ອງ ບໍ່ໜາວອີກມື້ນີ້ ແນ່ຕົກເນາະ ສອງສາມມື້ຜ່ານມາກະ ໂອ້ ພີ່ນ້ອງເອີຍ ຫິມະຕົກ ຫິມະລົງ ແຕ່ວ່າຢູ່ກັບໝານ້ອຍຄືເກົ່າແຫຼະ ຄົນທີ່ມາກໍໄດ້ ເອົາ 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 ພຸ້ນພີ່ນ້ອງເອີຍ. ແມ່ຕາກໍຊິເຂົ້າໄປເບິ່ງໝໍ້ກັນຕໍ່ພີ່ນ້ອງ. ອ່າງອາບນ້ຳແມ່ຕາກໍໄດ້ ສະອາບນ້ຳກະ ມັນໜາວແລ້ວພຸ້ນ ເລີ່ມແລ້ວພີ່ນ້ອງເອີຍ ບໍ່ ງ່ຽງຫຼາຍເດ້ພີ່ນ້ອງເອີຍ ເປັນຕາຢ້ານມັນຂວ້ຳ ມັນອັນນັ້ນນະ ມັນງ່ຽງລົງ ຫຼຸບລົງທຸກມື້ພີ່ນ້ອງ. ໄປ ເຂົ້າໄປເບິ່ງໝໍ້ແກງແມ່ຕາຕໍ່ພີ່ນ້ອງ. ຍ່າງໄປເບິ່ງໝໍ້ແກງຕໍ່ເນາະພີ່ນ້ອງເນາະ ໝໍ້ແກງແມ່ຕາ ເປັນຍັງໄງນີ້? ໂອ້ ຝົນຄັກແລ້ວເດ້ພີ່ນ້ອງ ບັດນີ້ ຄືຊິສຸກແລ້ວບັດນີ້ ແມ່ຕາກໍຊິເອົາປາລົງເດີພີ່ນ້ອງເດີ. ໂອ້ ເກືອບ ທຳມະດາວ່າເວລາປາລົງແລ້ວບໍ່ຕ້ອງຄົນເນາະພີ່ນ້ອງ. ແມ່ຕາ ນ້ຳໜ້ອຍໂພດບໍ່ຈັກພີ່ນ້ອງເອີຍ ໃສ່ໝໍ້ນ້ອຍໆເອົາ. ປາໂຕບັກໃຫຍ່ເນາະພີ່ນ້ອງເນາະ. ນີ້ເອົາຊອກເອົາຝາໝໍ້ມາປົກມາກຶບໄວ້ບັດນີ້ພີ່ນ້ອງ. ປາຟົດຄັກໆກ່ອນເນາະພີ່ນ້ອງເນາະ. ແມ່ຕາກໍຊິຊອກຝາໝໍ້ມາກຶບບັດນີ້ພີ່ນ້ອງເອີຍ. ກຶບໄວ້ຈັກໜ້ອຍພີ່ນ້ອງ. ຖ້າມັນຟົດດີໆ ມັນສຸກແລ້ວຄ່ອຍມາເບິ່ງກັນອີກເທື່ອໜຶ່ງເນາະພີ່ນ້ອງຈ໋າ. ມາເບິ່ງກັນວ່າພີ່ນ້ອງ ມັນເປັນຟົດ. ໂອ້ ບໍ່ພີ່ນ້ອງ ເປັນຕາແຊບຂອງແມ່ຕາຢູ່ເດີ ເປັນຕາແຊບຢູ່ເດີພີ່ນ້ອງຈ໋າ. ໝາແມ່ຕາກໍເຫົ່າພີ່ນ້ອງເອີຍ ເຫັນຫຍັງໜ້ອຍໜຶ່ງກໍເຫົ່າ. ເປັນຕາແຊບຢູ່ເດີພີ່ນ້ອງເອີຍ. ແລ້ວຈັກໜ້ອຍແມ່ຕາຊິເອົາຜັກຂະແຍງໃສ່ ຫຼືວ່າຜັກນາງຕູ້ໄປຊອກເບິ່ງກ່ອນພີ່ນ້ອງ. ຜັກນາງຕູ້ ຜັກຂະແຍງກໍແຊ່ແຂງຕາມເຄີຍພີ່ນ້ອງເອີຍ. ນີ້ ອັນນີ້ກະຈີ່ໝາກເຜັດຊິຕຳແຈ່ວພີ່ນ້ອງ. ແປັບໜຶ່ງແມ່ຕາໄປຊອກຜັກຂະແຍງ ຜັກນາງຕູ້ເບິ່ງກ່ອນ. ນີ້ພີ່ນ້ອງເອີຍ ເປັນຕາແຊບບໍ່ພີ່ນ້ອງ? ແມ່ຕາບໍ່ມີຜັກອັນນັ້ນ ບໍ່ມີຜັກນາງຕູ້ ຊິໃສ່ຜັກຂະແຍງພີ່ນ້ອງເອີຍ. ຕາໃສ່ຜັກຂະແຍງ ໃສ່ແຊ່ແຂງໃຫ້ພີ່ນ້ອງ. ເພາະອົງໃສ່ກະຊິເລີຍໄດ້ພີ່ນ້ອງເອີຍ. ແມ່ຕາຊິກຶບໄປອີກໜ້ອຍໜຶ່ງພີ່ນ້ອງ ແລ້ວຄ່ອຍຊີມເນາະ. ໝາກເຜັດກະສຸກລະພີ່ນ້ອງເອີຍ ມອດໄຟບາດນີ້. ມາເບິ່ງກັນບາດນີ້ພີ່ນ້ອງເອີຍ ເປັນຈັ່ງໃດ ເປັນຕາແຊບບໍ່ ໜ້າຕາພີ່ນ້ອງ? ແກງປາໃສ່ໜໍ່ໄມ້ສົ້ມ ຂອງແມ່ຕາ ເຫັນບໍ່ພີ່ນ້ອງເອີຍ? ເປັນຕາແຊບຢູ່ບໍ່ພີ່ນ້ອງ? ບໍ່ ຕອນປາກໍໄດ້ພີ່ນ້ອງຈ໋າ. ນີ້ ເປັນຕາແຊບຢູ່ເນາະພີ່ນ້ອງ ປານີ້ແຊບ ເປັນຕາແຊບຢູ່ພີ່ນ້ອງ. ໝໍ້ນ້ອຍໆ ພີ່ນ້ອງເອີຍ ຕອນປາ ຕາແຊບຢູ່ເນາະພີ່ນ້ອງເນາະ. ໃສ່ຜັກຂະແຍງ ບໍ່ມີຜັກນາງຕູ້ພີ່ນ້ອງ ແຊບຄືເກົ່າ ຜັກຂະແຍງແຊ່ແຂງຫັ້ນແຫຼະພີ່ນ້ອງເອີຍ. ຕາຊີມກ່ອນ. ຄັກໆໆໆ ພີ່ນ້ອງເອີຍ ແຊບຫຼາຍພີ່ນ້ອງຈ໋າ. ສຸດແຊບ. ເອົາອີກບາດໜຶ່ງພີ່ນ້ອງ ກິນກັບເຂົ້າໜຽວຮ້ອນໆ ຕຳແຈ່ວຈ້ຳພີ່ນ້ອງເອີຍ ບໍ່ໄດ້ກິນດົນແລ້ວ ຄືຢາກ. ຄືມາແຊບແທ້ ຄັກຫຼາຍ ຄັກຫຼາຍພີ່ນ້ອງ. ນີ້ແມ່ຕາກໍຊິຕຳແຈ່ວໜຶ້ງເຂົ້າເນາະພີ່ນ້ອງເນາະ ແກງປາໃສ່ໜໍ່ໄມ້ສົ້ມແມ່ຕາເດີພີ່ນ້ອງເດີ. ແຊບຢູ່ ແກງໃສ່ຜັກຂະແຍງພີ່ນ້ອງເອີຍ ບໍ່ມີຜັກນາງຕູ້. ເອົາໄປແລ້ວພີ່ນ້ອງ ພໍ້ກັນໃໝ່ຄລິບໜ້າເນາະພີ່ນ້ອງເນາະ. ຖ້າຄລິບນີ້ແມ່ຕາກໍຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ໄປລະ.